ຄັນເວົ້າເລື່ອງການໃຊ້ຊີວິດທີ່ເຮັດໃຫ້ຖືກໃຈເຂົາ ມັນກະເປັນໄປບໍ່ໄດ້ດອກທຸກຄົນ. ມັນກະມີທັງຄົນຮັກ ແລະ ຊັງເຮົາຄືກັນຫັ້ນລະ. ຕອນທີ່ຖືກກັນກະເວົ້າດີນຳກັນ, ແຕ່ຕອນທີ່ຊັງກັນກະໜ້າກະຈົນບໍ່ຢາກແນມ. ເພາະສະນັ້ນແລ້ວ ເກີດມາຊາດດຽວ ແຄ່ຄັ້ງດຽວໃນຊີວິດ, ໃຊ້ຊີວິດໃຫ້ມັນຄຸ້ມ, ບໍ່ຕ້ອງໄປຄິດມາກຄິດຫຼາຍກັບເຂົາ. ບາງທີເຮົາເຮັດຢາກໃຫ້ຖືກໃຈເຂົາ, ແຕ່ເຮົາກະລຳບາກໃຈຕົວເອງ, ເມື່ອຍເຈົ້າຂອງພ້ອມ. ຖ້າເຂົາຊິຄຽດເຮົາເພາະເຮົາເຮັດບໍ່ຖືກໃຈເຂົາ, ກໍປ່ອຍໃຫ້ເຂົາຄິດໄປ. ເພາະບາງທີເຂົາກໍບໍ່ມັກເຮົາ, ເຮົາກໍບາງທີເຮົາກໍບໍ່ມັກເຂົາຄືກັນ. ເພາະສະນັ້ນແລ້ວ ຄົນທຸກຄົນສີເທົາຄືກັນໝົດ, ບໍ່ມີໃຜຂາວສະອາດຄືກັນໝົດທຸກຄົນ. ເຈົ້າກະເທົາ, ຂ້ອຍກະເທົາ, ແຟໆໃສ່ກັນເນາະ. ເຮົາບໍ່ໄດ້ເກີດມາພໍ່ແມ່ດຽວກັນ. ອາດຄົນທີ່ເກີດມາທ້ອງດຽວກັນຍັງບໍ່ຖືກກັນກໍມີ. ນັບພາສາອີ່ຫຍັງຄົນທີ່ວ່າມາຈາກທີ່ອື່ນ ທີ່ບໍ່ແມ່ນພໍ່ແມ່ດຽວກັນກັບເຮົາ. ຍົກຕົວຢ່າງ, ເຈົ້າລ້ຽງໝາໄວ້, ໝາແວ້ງກັດຄົນ, ແຕ່ທີ່ມັນກັດ ເພາະວ່າມັນປົກປ້ອງເຈົ້າຂອງຂອງມັນ. ແຕ່ຄົນແວ້ງກັດກັນ ເພາະວ່າຫວັງຜົນປະໂຫຍດຂອງໂຕເອງ. ເພາະໂຕຂ້ອຍເອງ, ຂ້ອຍກໍບໍ່ໄດ້ເວົ້າວ່າຂ້ອຍເປັນຄົນດີອີ່ຫຍັງຂະໜາດນັ້ນ. ບາງທີຂ້ອຍກໍເຄີຍຊົ່ວມາຄືກັນ. ບໍ່ມີໃຜດີໄປໝົດດອກໃນໂລກນີ້. ເພາະສະນັ້ນແລ້ວ ຊີວິດເຮົາມີໂອກາດເກີດມາຄັ້ງດຽວ, ໃຊ້ຊີວິດໃຫ້ມັນຄຸ້ມເນາະ, ເຮັດອີ່ຫຍັງເພື່ອໂຕເອງຫຼາຍໆ. ບາງສິ່ງບາງຢ່າງ ການທີ່ເຮົາເຮັດໃຫ້ຖືກໃຈທຸກໆຄົນ, ເຮົາກໍລຳບາກໃຈເຈົ້າຂອງ, ທຸກເຈົ້າຂອງ, ເມື່ອຍເຈົ້າຂອງ. ຂ້ອຍຈະບອກນ້ອງຊາຍຂ້ອຍຕະຫຼອດເນາະວ່າ ຕັ້ງໃຈເຮັດງານເກັບເງິນ, ສ້າງຊີວິດຂອງຕົວເອງໃຫ້ດີຂຶ້ນ. ອື່ນຊິຄິດຈັ່ງໃດກັບເຮົາກໍຊ່າງຫົວເຂົາເຖາະ. ເຮົາເຫຼືອຊີວິດໃນໂລກນີ້ອີກບໍ່ດົນແລ້ວ. ເພາະສະນັ້ນແລ້ວ ເວລາທີ່ເຫຼືອຢູ່ ໃຊ້ມັນໃຫ້ຄຸ້ມ. ຕັ້ງໃຈເຮັດງານ, ເຮັດໜ້າທີ່ຂອງເຮົາໃຫ້ດີທີ່ສຸດກໍພໍແລ້ວ. ທຸກ ແລະ ຈົນໃນຊີວິດທີ່ສຸດກໍຄືບໍ່ມີເຂົ້າກິນ ກໍເຄີຍຜ່ານມາແລ້ວ. ບໍ່ມີໃຜຈະມາຫຍິບຍື່ນໃຫ້ເຮົາ. ສຸດທ້າຍກໍໂຕເຮົາເອງຕ້ອງດີ້ນລົນຫາຂອງໄປແລກປ່ຽນເປັນເຂົ້າມາເພື່ອກິນຕໍ່ຊີວິດຂອງເຈົ້າຂອງ. ທຸກມັນເປັນຕາຢ້ານເກີນໄປໄດ໋ທຸກຄົນ. ໃນມື້ທີ່ເຮົາທຸກ ບໍ່ມີໃຜຈະມາຫຍິບຍື່ນຊ່ວຍເຮົາ, ກໍບໍ່ຢາກມີໃຜຮູ້ຈັກເຮົາໃນມື້ທີ່ເຮົາບໍ່ມີຫຍັງ. ແຕ່ພໍເຮົາມີທຸກຢ່າງ, ພີ່ນ້ອງຈັກມາແຕ່ໃສກໍບໍ່ຮູ້. ທຸກມື້ນີ້ຂ້ອຍສອງຄົນເອື້ອຍນ້ອງກໍເລີຍຮັກແພງກັນເປັນພິເສດ. ບໍ່ວ່າຈະກິນຫຍັງເຮັດຫຍັງ, ທຸກຂ້ອຍກໍກິນນຳກັນຕະຫຼອດ. ບໍ່ວ່າຄົນອື່ນຊິວ່າແນວໃດກໍຕາມ, ຄິດແຕ່ວ່າຄັນເຮົາບໍ່ຮັກແພງຄົນໃນຄອບຄົວຂອງເຮົາ ຫຼື ຄົນຮັກຂອງເຮົາ, ຊິມີໃຜມາເບິ່ງແຍງເຮົາໃນຕອນເຖົ້າຕອນແກ່? ບໍ່ແມ່ນຄົນໃນຄອບຄົວຂອງເຮົາທີ່ຈະຕ້ອງມາເບິ່ງເຮົາ. ເຮົາກໍຕ້ອງເພິ່ງພານ້ອງນຸ່ງຂອງເຮົາຄືເກົ່າ. ຄົນໃນຄອບຄົວຂອງເຮົາ ເຮົາບໍ່ສາມາດໄປເພິ່ງພາຄົນອື່ນໄດ້ດອກ. ເພາະສະນັ້ນແລ້ວ ຄົນໃນຄອບຄົວສຳຄັນສຸດ. ຖ້າມີຄົນຮັກ ຂ້ອຍກໍເບິ່ງແຍງຄືກັນເນາະ, ບໍ່ແມ່ນແຕ່ວ່າແຕ່ນ້ອງນຸ່ງ. ຖືວ່າເຂົາກໍເປັນຄົນໃນຄອບຄົວຂອງຂ້ອຍຄືກັນ. ຄອບຄົວພໍ່ແມ່ຂອງເຂົາກໍຄືຄົນໃນຄອບຄົວຂອງຂ້ອຍຄືກັນ. ນ້ຳບໍ່ຢັ່ງເບິ່ງຊິຮູ້ຕິວ່າເລິກຫຼືຕື້ນ, ຄົນບໍ່ຄົບເບິ່ງຊິຮູ້ຕິວ່າດີຫຼືເລວ. ການເວລາພິສູດໃຈຄົນໄດ້ອີ່ຫຼີເດ້. ຄຳວ່າຜົວເມຍ ບໍ່ມີຜູ້ໃດບໍ່ມີບັນຫາກັນດອກ. ຄົນບໍ່ມີບັນຫາກໍຄືຄົນທີ່ບໍ່ພາກັນເຮັດກັນສ້າງອີ່ຫຍັງເລີຍ. ລີ້ນກັບຟັນຢູ່ນຳກັນກໍຊິມີກັດກັນແດ່. ມັນເປັນເລື່ອງທຳມະດາຄູ່ຜົວເມຍທີ່ຢູ່ນຳກັນຢູ່ແລ້ວ. ຊິໃຫ້ມັນດີໄປຕະຫຼອດກໍບໍ່ແມ່ນ. ຄົນເຮົາຢູ່ນຳກັນກໍຊິມີຜິດຖຽງກັນເລື່ອງທຳມະດາ.